ໃນວັນທີ 1 ພຶດສະພາ 2024 ນີ້, ສະມາຊິກຊາວໜຸ່ມອ້ອມຂ້າງເມືອງ, ສອງກອງບັນຊາການທະຫານ, ຕຳຫຼວດ ໄດ້ພ້ອມກັນໄປດັບມອດໄຟໄໝ້ລາມປ່າ ຢູ່ຂອບເຂດປ່າສະຫງວນຂອງບ້ານລາດຄຸນເມືອງ, ເມືອງເໝິງ, ແຂວງບໍ່ແກ້ວ. ເນື່ອງຈາກສະພາບອາກາດຮ້ອນອົບເອົ້າ ແລະ ປະຊາຊົນໄດ້ຈູດສວນເພື່ອທຳການຜະລິດ, ຈຶ່ງເຮັດໃຫ້ເກີດມີໄຟໄໝ້ລາມປ່າ ຢູ່ຂອບເຂດປ່າສະຫງວນຂອງບ້ານລາດຄຸນເມືອງ. ການໄປມອດໄຟຄັ້ງນີ້ ໄດ້ພາກັນຕັດຕົ້ນໄມ້ ແລະ ກວາດເປັນແລວທາງ ເພື່ອສະກັດກັ້ນບໍ່ໃຫ້ໄຟລາມປ່າເປັນວົງກວ້າງໄປໄໝ້ສວນຢາງຂອງປະຊາຊົນ. ຜ່ານມາປະຊາຊົນຈຳນວນໜຶ່ງໄດ້ບຸກລຸກຖາງປ່າເພື່ອທຳການຜະລິດ, ປູກຝັງ, ລ້ຽງສັດ, ປູກຢາງພາລາ ແລະ ເປັນບ່ອນລ້ຽງສັດຕ່າງໆ. ມາຮອດປັດຈຸບັນ, ປ່າສະຫງວນຂອງບ້ານລາດຄຸນເມືອງ ຍັງເຫຼືອພຽງແຕ່ປ່າສະຫງວນແຫ່ງດຽວ. ທາງຄະນະພັກຂັ້ນເທິງ ກໍຄືອົງການປົກຄອງບ້ານ ແມ່ນໄດ້ເອົາໃຈໃສ່ໃນການສືບຕໍ່ປົກປັກຮັກສາປ່າສະຫງວນແຫ່ງນີ້ໄວ້ໃຫ້ຍືນຍົງ, ຫ້າມບໍ່ໃຫ້ບຸກຄົນໃດມາບຸກລຸກຕື່ມອີກ. ນອກຈາກນີ້ຍັງມີປະຊາຊົນຈຳນວນໜຶ່ງຍັງໄດ້ບຸກລຸກປ່າແຫຼ່ງນ້ຳ ເປັນຕົ້ນແມ່ນຫົວຫ້ວຍຈອງ ແລະ ຫົວຫ້ວຍນ້ອຍອື່ນໆພາຍໃນບ້ານ. ພາກສ່ວນທີ່ກ່ຽວຂ້ອງແມ່ນໄດ້ເອົາໃຈໃສ່ພະຍາຍາມສະກັດກັ້ນ ແລະ ຕິດຕາມກວດກາ ເພື່ອຈະໄດ້ນຳເອົາຜູ້ກະທຳຜິດມາສຶກສາອົບຮົມຕາມລະບຽບກົດໝາຍບ້ານເມືອງ.